ລ້ານສອງ. ຂອງຈີນຫຼືຂອງໄທ? ຂອງໄທ. ຂອງຈີນມີບໍ່? ຈີນຂອງຫວຽດວ່າເພິ່ນເຮັດ 2,000. ໂອ້ ຂອງຈີນແບບນັ້ນເນາະ. ບໍ່ງາມເລີຍ. ອັນນີ້ຂອງໄທ. ແມ່ນ. ທົນຢູ່ບໍ່ເອື້ອຍ? ເປັນເງິນບາດເທົ່າໃດ? ເປັນເງິນບາດກໍ 1,800. 1,800 ບາດ. ໂອ້ ອັນນີ້ຢາງໜາມຄັກເດ້ນີ້. 2,000 ບາດເນາະແມ່ເນາະ. ແມ່ນ ໄດ້ ໂດຍ ໂດຍ. ສາທຸ. ຂອບໃຈຫຼາຍໆ ໂດຍເນາະ. ໃຫ້ພີ່ນ້ອງລໍເບິ່ງລໍລຸ້ນນຳກັນ ແລ້ວກໍຜູ້ນີ້ພີ່ນ້ອງເອີຍ ນ້ອງຊາຍຄົນນີ້ເນາະ ແລ້ວກະນ້ອງອຶ່ງນີ້ພີ່ນ້ອງເອີຍເນາະ. ນ້ອງອຶ່ງກັບນ້ອງກະຕັນນີ້ ພີ່ນ້ອງຄອມເມັນລົງມາໃຫ້ບ່າວນິວອ່ານ ພໍໄດ້ມີແນວໂລ້ແນວລົມນຳແດ່ເນາະພີ່ນ້ອງເນາະ ວ່າຊິເປັນຂອງໃຜພີ່ນ້ອງເອີຍເນາະ. ລໍລຸ້ນລໍຊົມໄປນຳກັນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ມາເຮືອນມາຊານກໍມີເລື່ອງເສຍເງິນອີກແລ້ວພີ່ນ້ອງເອີຍ. ພໍດີມາຮອດເຮືອນພີ່ນ້ອງເອີຍເນາະ ນ້ຳມັນເພ ນ້ຳບາດານເຮືອນບ່າວນິວນີ້ແຫຼະ ຫາແຕ່ດຶງຂຶ້ນມາແລ້ວ. ອັນນີ້ກໍເປັນຫຼັງບ້ານພີ່ນ້ອງເອີຍ. ວ້າວ ນີ້ແຫຼະ ນ້ຳບາດານພີ່ນ້ອງເອີຍເນາະ ມັນໄດມັນຕາຍພີ່ນ້ອງເອີຍ. ຫຼັງບ້ານ ໄປຕີເສິກກັບຂະເໝນບໍ່? ບ້ານລູກອີໂຄກພີ່ນ້ອງເອີຍ ປັນ BM21. ສະບາຍດີເອື້ອຍ ຢາກໄດ້ລົດຖີບ ນີ້ແຫຼະ ລົດຖີບອັນນີ້ລະ. ລາຄາເທົ່າໃດ? ອັນນີ້ລ້ານສອງເຈົ້າ. ລ້ານສອງ. ຂອງຈີນຫຼືຂອງໄທ? ຂອງໄທ. ຂອງຈີນມີບໍ່? ຈີນຂອງຫວຽດວ່າເພິ່ນເຮັດ 2,000. ໂອ້ ຂອງຈີນແບບນັ້ນເນາະ. ບໍ່ງາມເລີຍ. ອັນນີ້ຂອງໄທ. ແມ່ນ. ທົນຢູ່ບໍ່ເອື້ອຍ? ເປັນເງິນບາດເທົ່າໃດ? ເປັນເງິນບາດກໍ 1,800. 1,800 ບາດ. ອໍ ໂດຍ ໂດຍ ໂດຍ. ໄທແທ້ເນາະ. ແມ່ນ. ທົນທານ. ໄປຊື້ຢູ່ອັນນັ້ນ ມັນຢາກ ມັນພໍ້ຂອງຈີນ ຊື້ລ້ວນຫັກງ່າຍໆ. ຊື້ໄປມອບໃຫ້ເຂົາເຈົ້າ ແລ້ວວ່າຫັກໝົດ. ຊື້ໄປຊ່ວຍເຫຼືອເນາະ. ແມ່ນ ຊື້ໄປຊ່ວຍເຫຼືອ. ພັນເທົ່າໃດເກາະ? ລ້ານສອງ. ພັນ ບໍ່ 1,800 ເນາະ ເປັນເງິນກີບກໍລ້ານສອງ. ໂອເຄ ພີ່ນ້ອງເອີຍເນາະ ລໍລຸ້ນເບິ່ງຊິເປັນຂອງໃຜພີ່ນ້ອງເອີຍ. ດຽວຈັກໜ້ອຍເດີ ດຽວເຮົາໂທປຶກສາແມ່ເພິ່ນກ່ອນ. ໂອເຄເນາະ ດຽວຈັກໜ້ອຍເຮົາມາໃໝ່. ຂອບໃຈຫຼາຍໆ. ບາດນີ້ກໍມາເບິ່ງລົດຖີບເນາະພີ່ນ້ອງເນາະ ລໍລຸ້ນເບິ່ງຊິເປັນຂອງໃຜພີ່ນ້ອງເອີຍ. ດຽວບາດນີ້ໂທລົມກັບແມ່ເພິ່ນກ່ອນເນາະພີ່ນ້ອງເນາະ. ໂດຍ ໂດຍ. ໄປ ເອົາຄັນສີແດງກໍໄດ້ແມ່. ມີແຕ່ລົບກວນເຈົ້າເຊັກໃຫ້ໜ່ອຍເດີ ສູບລົມຢາງໃນນີ້ແດ່. ໂຕ ພີ່ນ້ອງເອີຍ ຄືກັນບໍ່ແມ່ ຄັນນີ້ກັບຄັນນັ້ນ? ຄືກັນ. ຄັນແດງນີ້ໄດ໋. ແມ່ນ. ກະຕ່າຄືເປັນກະຕ່າຢາງເນາະ. ແຕ່ວ່າຕອນນີ້ມັນຄົນລະລຸ້ນຢູ່ ແຕ່ມັນມາຄົນລະລຸ້ນ ອັນນີ້ລຸ້ນນ້ອຍ ອັນນີ້ລຸ້ນໃຫຍ່. ອັນນີ້ລຸ້ນໃຫຍ່ບໍ່? ອັນນີ້ລຸ້ນນ້ອຍ. ດຽວເອົາມາທຽບກັນລອງເບິ່ງດູ. ເກົ່າໆເນາະ. ສີຟ້າງາມກວ່າເດ້ບັດ ສີຟ້າງາມກວ່າເນາະ. ມາໃໝ່ ລຸ້ນໃໝ່ ໂຕນີ້ລຸ້ນໃໝ່ ໂຕນີ້ລຸ້ນເກົ່າ. ແມ່ເພິ່ນໂລດຢາກໄດ້ສີແດງ. ງວດນີ້ສີແດງບໍ່ມີບໍ່? ບໍ່ມີວ່າ. ໂອ້ຍເນາະ. ແບບນີ້ ສີແດງ. ໂອ້ ອັນນີ້ຢາງໜາມຄັກເດ້ນີ້. ລຸ້ນໃໝ່ແບບດຽວກັບນັ້ນເນາະ. ແມ່ເພິ່ນໂລດຢາກໄດ້ສີຟ້າ ສີແດງວ່າຊັ້ນ. ຫາກສີຟ້ານີ້ງາມພີ່ນ້ອງເອີຍ ມັນຍັງຄິດວ່າເນາະ. ແຕ່ໂຄພີ່ນ້ອງເອີຍ. ເອົາສີຟ້າຊະເນາະ. ໂຕນີ້ມັນຢາກເກົ່າແດ່ແຫຼະ ມັນຢາກເກົ່າ. ເອົາໂຕໃໝ່ເລີຍຊະ ເອົາໂຕນີ້ແຫຼະ. ໂດຍ ເຊັກເຮົາເລີຍ ສູບລົມຢາງນັ້ນນີ້. ໂຕນີ້ຫາກໍເຊັກແລ້ວ ເຊັກແລ້ວຮຽບຮ້ອຍຕິ? ແມ່ນ ຫາກໍປະກອບແລ້ວ. ໂອ້ ເອົາ ໂອເຄ ເອົາຂຶ້ນເລີຍຊະ ໄປ. ພີ່ນ້ອງເອີຍ ຫາມໄດ້ບໍ່ແມ່? ຫາມຂຶ້ນເລີຍ ມາຫາມມັນ ຫາມມາ. ອຶບ ບໍ່ ຖິ້ມລົງໂລດ. ໂດຍ ນອນເລີຍ. ໂອເຄ ພີ່ນ້ອງເອີຍ ເຖິງເວລາຈ່າຍເງິນຈ່າຍຄຳບາດນີ້. ໄປ ໄປໂຮມກ່ອນກໍໄດ້. ໃຊ້ແຫຼະເງິນເສຍແລ້ວບາດນີ້. 2,000 ບາດເນາະແມ່ເນາະ. ແມ່ ລົດຈັກກໍມີເນາະ ລົດຈັກຮ້ານເຈົ້າເນາະ. ມາລົງມາເລມີໝົດບໍ່? ໂອ້ ໂດຍ ໂດຍ ໂດຍ. ຮະ? ບ່າວນິວສາຍບຸນ ບ່າວນິວສະພານບຸນ. ຕົວໄທ ຕົວໄທອ້າຍ ນິວສະພານບຸນ. ໂດຍ ຂອບໃຈ. ໂດຍ ໂດຍ ສາທຸ. ຂອບໃຈຫຼາຍໆ. ໂດຍ ໄປ ໂອເຄ ພີ່ນ້ອງເອີຍ ເດີນທາງ ພີ່ນ້ອງເອີຍເນາະ. ລໍເບິ່ງວ່າຊິເປັນຂອງໃຜເດີພີ່ນ້ອງເດີເນາະ. ລໍຕິດຕາມເບິ່ງພີ່ນ້ອງເອີຍ ຊິເປັນຂອງໃຜ. ໂດຍ ໂດຍ ນະ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຫຼັງຈາກຊື້ລົດຖີບ ລົດຈັກກະຍານນະພີ່ນ້ອງເນາະ ກັບມານັ່ງເວົ້ານັ່ງລົມກັນກ່ອນຈັກເລັກຈັກໜ້ອຍນະພີ່ນ້ອງເນາະ. ທາງບ່າວນິວພີ່ນ້ອງເອີຍເນາະ ກຳລັງວ່າຊິເດີນທາງຂຶ້ນໄປທາງດົງເຫັນວ່າຊັ້ນເນາະ ໄປມອບຈັກກະຍານນີ້ແຫຼະພີ່ນ້ອງເອີຍເນາະ ເສັ້ນທາງດົງເຫັນນີ້ແຫຼະ. ມາເບິ່ງໂມງແລ້ວໂລດວ່າ ໂອ້ຍ ພີ່ນ້ອງເອີຍ 4 ໂມງ 11 ນາທີແລ້ວວ່າຊັ້ນ. ປາດໂທ້ ວ່າຊັ້ນເນາະ ກໍເລີຍວ່າຄິດໄປຄິດມາ ໂອ້ຍ ບໍ່ທັນດອກວ່າຊັ້ນເນາະ ວ່າຊິເດີນທາງຂຶ້ນໄປ ແລະໄປມອບລົດຖີບຈັກກະຍານໃຫ້ເພິ່ນ ແຕ່ວ່າ ໂອ້ຍ ບໍ່ທັນຊ້ຳວ່າຊັ້ນເນາະ. ກໍເລີຍວ່າລໍເບິ່ງລໍຊົມໄປນຳກັນເດີພີ່ນ້ອງເດີເນາະ ມັນຊິເປັນຂອງໃຜ ເປັນຂອງໃຜພີ່ນ້ອງເອີຍ ລົດຈັກກະຍານນີ້. ດຽວແປັບໜຶ່ງ ປັບມຸມກ້ອງກ່ອນໜ້ອຍໜຶ່ງພີ່ນ້ອງເອີຍ. ຊຶບ ເອົາ ໂອເຄ ດຽວບ່າວນິວປັບກ້ອງກ່ອນ. ໂດຍ ໂດຍ ໂອເຄ ໄດ້ລະພີ່ນ້ອງເອີຍເນາະ. ກະວ່າຊິເດີນທາງໄປ ວ່າບໍ່ທັນແຫຼະພີ່ນ້ອງເອີຍ ຄ່ຳແຫຼະ ເພາະວ່າບ່າວນິວອອກໄປຫາເຄສທີ່ວ່າແມ່ຮ້າງຖືກຜົວທໍລະມານນະເນາະພີ່ນ້ອງເນາະ. ຢູ່ກັບລູກສອງຄົນ ລູກນັ້ນກໍເປັນລູກກຳພ້າພໍ່ເນາະພີ່ນ້ອງເນາະ ບໍ່ມີພໍ່ ກໍເລີຍວ່າອອກມາກະມາຮອດບ້ານບ່າວນິວກະຈົນວ່າ 4 ໂມງພີ່ນ້ອງເອີຍເນາະ. ເຂົ້າປ່າພີ່ນ້ອງເອີຍ. ອັນທີ່ຈິງກໍບໍ່ໄດ້ໄກດອກພີ່ນ້ອງເອີຍເນາະ ມັນຫາກ ເຮັດຈັ່ງໃດ? ມັນຫົນທາງຢາກອັນນັ້ນແດ່ເນາະ ກໍເລີຍວ່າຢາກຊ້າແດ່ ເພື່ອບັດນີ້ຊິແລ່ນຂຶ້ນໄປດົງເຫັນນີ້ກະ ກາຍດົງເຫັນໄປກະຕີໄປ 50 ກວ່າໂລນີ້ແຫຼະພີ່ນ້ອງເອີຍເນາະ ເຂົ້າຮອດບ້ານພຸ້ນ. ວັນນີ້ຄິດວ່າໜ້າຈະບໍ່ທັນເນາະ ລົດກະຫຼາຍ ກໍເລີຍວ່າລົດຖີບນີ້ຊິເອົາອັນເປັນວ່າມື້ອື່ນເນາະພີ່ນ້ອງເນາະ ມື້ອື່ນຈັ່ງຊິເອົາໄປມອບໃຫ້ນ້ອງໆເພິ່ນ ຈັກຊິເປັນຜູ້ໃດ ລໍພີ່ນ້ອງຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ ຈັກຊິເປັນຂອງໃຜພີ່ນ້ອງເອີຍເນາະ. ໜຶ່ງ ນ້ອງອຶ່ງ ນ້ອງອ່າງ ພີ່ນ້ອງເອີຍເນາະ ສອງອ້າຍນ້ອງນັ້ນ ສອງ ແລ້ວກໍຄອບຄົວໜຶ່ງຫັ້ນ ແລ້ວກໍສາມ ຄອບຄົວນັ້ນ. ດຽວເບິ່ງ ບັດນີ້ຊິເປີດໃຫ້ເບິ່ງວ່າຊິເປັນຂອງໃຜແດ່ພີ່ນ້ອງເອີຍ ລໍລຸ້ນລໍຊົມເບິ່ງນຳກັນແບບໜຶ່ງເນາະ. ບ່າວດີ ບ່າວດີ. ຜູ້ທີໜຶ່ງນີ້ ຜູ້ນີ້ເນາະພີ່ນ້ອງເນາະ ໃຫ້ພີ່ນ້ອງລໍເບິ່ງລໍລຸ້ນນຳກັນ ແລ້ວກໍຜູ້ນີ້ພີ່ນ້ອງເອີຍ ນ້ອງຊາຍຄົນນີ້ເນາະ ແລ້ວກະນ້ອງອຶ່ງນີ້ພີ່ນ້ອງເອີຍເນາະ ນ້ອງອຶ່ງກັບນ້ອງກະຕັນນີ້. ພີ່ນ້ອງຄອມເມັນລົງມາໃຫ້ບ່າວນິວອ່ານ ພໍໄດ້ມີແນວໂອ້ແນວລົມນຳແດ່ເນາະພີ່ນ້ອງເນາະ ວ່າຊິເປັນຂອງໃຜພີ່ນ້ອງເອີຍເນາະ ລໍລຸ້ນລໍຊົມໄປນຳກັນພີ່ນ້ອງເອີຍ. ນ້ອງກຳພ້າ 19 ປີນັ້ນ ແລ້ວກະນ້ອງອຶ່ງ ນ້ອງກະຕັນ ນ້ອງບຸນມາເນາະພີ່ນ້ອງເນາະ ສາມຄົນນີ້ຊິເປັນຂອງໃຜ ສີ່ຄົນພີ່ນ້ອງເອີຍ. ແຕ່ວ່າຫຼັກໆແລ້ວມື້ນີ້ໜ້າຈະບໍ່ທັນແລ້ວແຫຼະພີ່ນ້ອງເອີຍເນາະ ໜ້າຈະໄດ້ຢູ່ບ້ານແຫຼະ ບ່າວນິວກໍໄດ້ ຢາກໄປມັນທັນຢູ່ພີ່ນ້ອງເອີຍເນາະ ແຕ່ກໍບໍ່ທັນແຫຼະເນາະ. ກັບມື້ນີ້ຂັບລົດຊ້າແດ່ພີ່ນ້ອງເອີຍ ເບື່ອຍໆ ກັບຄລິບມັນລົງບໍ່ໄດ້ແດ່ ກໍເລີຍວ່າຊ້າໄປເລີຍພີ່ນ້ອງເອີຍ. ເຂດທີ່ວ່າບ່າວນິວເຂົ້າໄປມື້ກີ້ນີ້ກະເຂດແມ່ຮ້າງນະກະ ໂອ້ ພີ່ນ້ອງເອີຍເນາະ ເຫັນແລ້ວແລ້ວກະສະເທືອນໃຈນຳຢູ່ເນາະພີ່ນ້ອງເນາະ ເພາະວ່າຜົວເພິ່ນຫາກຫຼາຍປີແລ້ວແຫຼະພີ່ນ້ອງເອີຍເນາະ ຫຼາຍປີເຕີບແລ້ວ. ເພິ່ນກໍຜ່ານພົ້ນວິກິດນັ້ນມາແລ້ວກໍດີແລ້ວພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ສອງແມ່ລູກພີ່ນ້ອງເອີຍເນາະ. ທີ່ບ່າວລີເຂົ້າໄປຖ່າຍ ຂອງບ່າວນິວຖ່າຍກໍມີຢູ່ພີ່ນ້ອງເອີຍເນາະ ນ້ຳຕາໄຫຼອຶກກະທຶກໜຶ່ງນອງຢູ່. ພີ່ນ້ອງອາດຈະເຫັນຢູ່ດອກເນາະພີ່ນ້ອງເນາະ. ເບິ່ງຄລິບບ່າວນິວກ່ອນ ນີ້ພີ່ນ້ອງເອີຍ ຂອງບ່າວນິວ. ສະບາຍດີເດີ ເດີ ໄດ້ຢູ່ງຽງຂ້າງໄປ ຫົນທາງໄປກະທຸລະຫົດຢູ່ໃດ໋ພີ່ນ້ອງເອີຍເນາະ. ໂອ້ ລົດບ່າວລີໄປກະຍັງອຶກກະທຶກໜຶ່ງນອງຢູ່ພີ່ນ້ອງເອີຍ. ຊື້ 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 ຊື້ເລີຍ ຊື້ເລີຍ ຊື້ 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 ມາ ມາ ຊື້ ຊື້ ພີ່ນ້ອງເອີຍ ໂອເຄ ມາເລີຍ ມາເລີຍ. ນີ້ບັນຫາຕົວດຽວນີ້ແຫຼະ ລົດບ່າວນິວນີ້ຢຽບໄປເລີຍໄດ້ຢູ່. ຫົນທາງນີ້ຊິບໍ່ຍາກ ກໍວ່າຍາກ ກໍວ່າບໍ່ຍາກນະພີ່ນ້ອງເອີຍເນາະ ມັນແຄບ ມັນໄປຍາກ. ສາຍໄຟມາຊັອດບໍ່? ສາຍໄຟ ໂດຍ. ນ້ຳຕາໄຫຼກະທຶກໜຶ່ງນອງຢູ່ພີ່ນ້ອງເອີຍ. ສຽບໄຟຟ້ານະພີ່ນ້ອງເອີຍ ມາຈີ້ຊັອດເລີຍ. ຕອນນັ້ນຄົນບໍ່ດີ ເປັນຄົນນອກໃຈຜົວ ເພິ່ນວ່າແບບນີ້ ແຕ່ແມ່ຫາກບໍ່ເຄີຍເຮັດ ບໍ່ເຄີຍກະທຳ ວ່າພື້ນໄປຫາກິນກະໄດ້ກິນ ວ່າພື້ນໄປໃສກະ ໄດ້ເນາະ ໄດ້ ວ່າເພິ່ນຫາກມັກເວົ້າ. ໂດຍ ຂອບໃຈ ບໍ່ເປັນຫຍັງເນາະແມ່ເນາະ ສູ້ຕໍ່ໄປ. ໂດຍ. ບໍ່ເວົ້າກະຢ່າເນາະ ພີ່ນ້ອງກະອາດຈະຮູ້ແລ້ວແຫຼະ. ວັນຜູ້ໃດ ແມ່ເຄີຍໄປໄດ໋ ສາລະວັນ ອາຫານ ຮ້ານອາຫານດັງໆ ຢູ່ຕາດເມືອງຕາດເລາະ ແມ່ໄປ. ເອົາ ພີ່ນ້ອງກໍອາດຈະ ແມ່ເຄີຍໄປເຮັດນີ້ ເບິ່ງຄລິບມາແລ້ວແຫຼະເນາະ ພີ່ນ້ອງເນາະ. ໂດຍ. ບ່າວນິວກໍເຂົ້າໄປອັນ ເປັນຫູເປັນຕາໃຫ້ຜູ້ຫຼັກຜູ້ໃຫຍ່ເນາະພີ່ນ້ອງເນາະ. ກະສຳລັບບ່າວນິວນີ້ກະໂອເຄເລີຍພີ່ນ້ອງເອີຍເນາະ ເປັນຄອບຄົວທີ່ໜ້າຊ່ວຍເຫຼືອ ແລ້ວກະອີ່ຕົນອີ່ນາງເພິ່ນນັ້ນແຫຼະເນາະພີ່ນ້ອງເນາະ. ນ້ອງເພິ່ນກະໜ້າຈະມີຄວາມທຸກມາຕະຫຼອດຊີວິດແລ້ວ ມີຄວາມທຸກມາແລ້ວ. ກະເພິ່ນມີຄວາມຝັນພີ່ນ້ອງເອີຍເນາະ ມີຄວາມຝັນຢາກມີເຮືອນຫຼັງນ້ອຍໆຫຼັງໜຶ່ງ ຕອບແທນບຸນຄຸນພໍ່ແມ່ວ່າຊັ້ນເນາະ. ບັດນີ້ກະ ໂອ້ຍ ວ່າຊັ້ນເນາະ ນ້ອຍໆກະຍັງມີຄວາມຄິດໄດ້ຂະໜາດນີ້ພີ່ນ້ອງເອີຍ. ຖືວ່າເພິ່ນກະ ໜ້າບ່າວນິວກະ ໂອ້ຍ ພີ່ນ້ອງເອີຍ ໜ້າແຫຼໜ້າລຳຢູ່ ໜ້າລຳຄຳຄຽດພີ່ນ້ອງເອີຍ. ນ້ອງເພິ່ນກໍມີຄວາມຄິດທີ່ດີຢູ່ພີ່ນ້ອງເອີຍເນາະ ຍັງຮູ້ຈັກຢາກເຮັດຢາກຫາມາເຮັດເຮືອນເຮັດຊານຕອບບຸນຄຸນພໍ່ແມ່ເນາະພີ່ນ້ອງເນາະ. ກໍຍິນດີ ບ່າວນິວກໍໄດ້ ຍິນດີນຳນ້ອງເພິ່ນຢູ່ເນາະ. ມື້ນີ້ກໍມາຈອດລົດໂອ້ລົມກັບພໍ່ແມ່ FC ກັນຢູ່ແຄມທາງໂລດໄດ໋ພີ່ນ້ອງເອີຍເນາະ ຢູ່ໃຈກາງເມືອງເຊໂນເລີຍພີ່ນ້ອງເອີຍ. ເອົາເນາະພີ່ນ້ອງເນາະ ມີແຕ່ລໍເບິ່ງລໍຊົມໄປນຳກັນເດີພີ່ນ້ອງເດີເນາະ. ລົດຖີບຄັນນີ້ຊິເປັນຂອງໃຜພີ່ນ້ອງເອີຍ ລໍຕິດຕາມຊົມໄປນຳກັນເນາະ. ໂດຍ ທາງບ່າວລີກໍໄປຢ້ຽມພໍ່ຕູ້ອັນນັ້ນວ່າຊັ້ນເນາະ ພໍ່ຕູ້ອີ່ສັງ ພໍ່ຕູ້ທີ່ບ່າວລີເຂົ້າໄປຢ້ຽມມື້ນັ້ນຫັ້ນນະພີ່ນ້ອງ. ເພິ່ນຄິດຮອດເມຍເພິ່ນນະ ເນຍ ນ້ອງເອີຍ. ບ່າວນິວກໍວ່າຢາກໄປຢູ່ ວ່າຊິແລ່ນມາຊື້ອັນນີ້ວ່າຊັ້ນເນາະ ກໍເລີຍວ່າບໍ່ໄດ້ໄປວ່າຊັ້ນ. ແລ່ນມາຊື້ອັນລົດຖີບນີ້ ແລ້ວກໍຊິແລ່ນໄປດົງເຫັນເລີຍວ່າຊັ້ນເນາະ ໃຫ້ບ່າວລີເຂົ້າໄປວ່າຊັ້ນ. ຊັ້ນບ່າວນິວກໍຊິແລ່ນໄປພຸ້ນແຫຼະ ຄິດວ່າຊິບໍ່ທັນພີ່ນ້ອງເອີຍ ເພາະວ່າມີທາງແມ່ເພິ່ນໃຫ້ມາຊື້ລົດຖີບໃຫ້ກ່ອນວ່າຊັ້ນ ກໍເລີຍວ່າແລ່ນມາຊື້ລົດຖີບກ່ອນ. ແລ້ວເພື່ອຊື້ລົດຖີບແລ້ວ ແລ້ວວ່າ ອ້າວ ມາເບິ່ງໂມງຄ່ຳແລ້ວວ່າຊັ້ນ. ໂອ້ຍ ອັນນີ້ກໍໝົດຕາເວັນແລ້ວພີ່ນ້ອງເອີຍເນາະ ກຳລັງຊິຕົກທາງຫຼັງພຸ້ນແຫຼະເນາະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເອີຍເນາະ ສຳລັບຄລິບນີ້ກໍມານັ່ງໂອ້ນັ່ງລົມກັນເລັກນ້ອຍເນາະພີ່ນ້ອງເນາະ. ໃຫ້ພໍ່ແມ່ພີ່ນ້ອງຄອມເມັນມາແດ່ເດີ ວ່າຊິເປັນລົດຖີບຂອງໃຜພີ່ນ້ອງເອີຍເນາະ. ໂດຍ ເອົາ ສຳລັບຄລິບນີ້ຢູ່ດີມີແຮງພີ່ນ້ອງເອີຍເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆ ຢ່າຂັດຢ່າຂ້ອງເດີພີ່ນ້ອງເດີເນາະ. ຟ້າໃໝ່ປີໃໝ່ ກໍຂໍໃຫ້ພໍ່ແມ່ພີ່ນ້ອງລ່ຳໆລວຍໆ ຍິ່ງຂຶ້ນໄປອີກເດີພີ່ນ້ອງເດີເນາະ. ໂອ້ ຍັງມີຢູ່ເລື່ອງໜຶ່ງພີ່ນ້ອງເອີຍເນາະ ຢາກຊິເວົ້ານຳ ມີທັງແມ່ເພິ່ນເນາະພີ່ນ້ອງເນາະ ກັບນ້ອງອູເນາະ ນ້ອງອູຄິດວ່າເພິ່ນຢາກຊິບວດວ່າຊັ້ນເນາະພີ່ນ້ອງເນາະ ເພິ່ນຄິດຢາກບວດ. ແມ່ເພິ່ນກໍເລີຍວ່າແມ່ຜູ້ເກົ່າຫັ້ນແຫຼະພີ່ນ້ອງເອີຍເນາະ ຜູ້ທີ່ຢາກບວດໃຫ້ນ້ອງບຸນທະວີຫັ້ນແຫຼະ. ແມ່ເພິ່ນກໍວ່ານ້ອງບຸນທະວີນີ້ໜ້າຈະບໍ່ໄດ້ບວດແລ້ວແຫຼະເນາະ ເພາະວ່າມັນຫຍຸ້ງຍາກເກີນໄປວ່າຊັ້ນເນາະ. ກະຊິມາບວດໃຫ້ນ້ອງອູເນາະພີ່ນ້ອງເນາະ. ດຽວອັນມື້ອື່ນບັດນີ້ຊິເຂົ້າໄປດຳເນີນການພີ່ນ້ອງເອີຍເນາະ ໄປຖາມໂອ້ລົມກັບແມ່ຕູ້ເພິ່ນພີ່ນ້ອງເອີຍເນາະ ຊິວ່າຈັ່ງໃດ ໃຫ້ບວດບໍ່ ຫຼືວ່າແນວໃດເນາະພີ່ນ້ອງເນາະ. ຖາມຈາກປາກແມ່ຕູ້ເພິ່ນໂດຍຕົງເລີຍເນາະພີ່ນ້ອງເນາະ. ຖ້າວ່າບວດ ບ່າວນິວກະຊິແຈ້ງບອກແມ່ເພິ່ນ ແລະແມ່ເພິ່ນກະຊິເຮັດພາເຂົ້າພານ້ຳລົງວັດເລີຍເນາະພີ່ນ້ອງເນາະ. ເລື່ອງພະລາຊະວົງນັ້ນນີ້ກະທາງແມ່ເພິ່ນຊິຮັບຜິດຊອບເລີຍວ່າຊັ້ນເນາະ. ໂອ້ ບ່າວນິວກໍດີໃຈເນາະພີ່ນ້ອງເນາະ ທີ່ໄດ້ຍິນແມ່ເພິ່ນເວົ້າຄຳນີ້ອອກມາກະ ໂອ້ ເປັນບຸນກຸສົນຂອງນ້ອງອູຫຼາຍພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍເນາະ ໂດຍ ຊິໄດ້ຈົບຄລິບພຽງສ່ຳນີ້ແຫຼະພີ່ນ້ອງເອີຍເນາະ. ດຽວລໍລຸ້ນລໍຊົມໄປນຳກັນພີ່ນ້ອງເອີຍເນາະ ນ້ອງອູຊິໄດ້ບວດບໍ່ ແລ້ວກະລົດຖີບຊິເປັນຂອງໃຜເນາະພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ບາຍບາຍ ບາຍບາຍພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ມາເຮືອນມາຊານກໍມີເລື່ອງເສຍເງິນອີກແລ້ວພີ່ນ້ອງເອີຍ. ພໍດີມາຮອດເຮືອນພີ່ນ້ອງເອີຍເນາະ ນ້ຳມັນເພ ນ້ຳບາດານເຮືອນບ່າວນິວນີ້ແຫຼະ ຫາແຕ່ດຶງຂຶ້ນມາແລ້ວ. ອັນນີ້ກໍເປັນຫຼັງບ້ານພີ່ນ້ອງເອີຍ ວ້າວ ນີ້ແຫຼະ ນ້ຳບາດານພີ່ນ້ອງເອີຍເນາະ ມັນໄດມັນຕາຍພີ່ນ້ອງເອີຍ. ຫຼັງບ້ານບ່າວນິວກໍຊິຮົກແດ່ເດີພີ່ນ້ອງເດີເນາະ. ເພາະວ່າເຮືອນເຮັດວຽກພີ່ນ້ອງເອີຍ ເຮືອນເຮັດທອດຂະໜົມ ເປື້ອນໝົດພຸ້ນບານິວພີ່ນ້ອງເອີຍ ປຽກໝົດພຸ້ນ. ພີ່ນ້ອງເອີຍ ມີນ້ອງໆເພິ່ນມາຊ່ອຍພີ່ນ້ອງເອີຍເນາະ ກະເທີນວ່າບໍ່ໄດ້ໄປວຽກພີ່ນ້ອງເອີຍເນາະ ກັບມາແຕ່ວຽກແຕ່ງານກະແປງເລີຍຊະ ບໍ່ມີນ້ຳຊັກເຄື່ອງຊັກແພພີ່ນ້ອງເອີຍເນາະ. ດຽວບານິວຊິອອກໄປຊື້ໄດກ່ອນ ມາໃສ່ໃໝ່ພີ່ນ້ອງເອີຍ. ນີ້ແຫຼະ ມັນອາຍຸອາຍະຢູ່ພີ່ນ້ອງເອີຍເນາະ ພໍ່ກໍບໍ່ຢູ່ ກໍເລີຍວ່າຊວນນ້ອງໆເພິ່ນເຮັດເອງເລີຍ. ໄປ ໄປຕີເສືອກັບຂະເໝນບໍ່? ປັນລູກອີຄົກພີ່ນ້ອງເອີຍ ປັນ BM 21. ອັນນີ້ກໍລູກພະລັງພີ່ນ້ອງເອີຍ. ໄປໆ ຂຶ້ນໆ ດຽວຊິພາໄປ. ໃສ່ຍາຍ ເອົາຂອງແທ້ໄດ໋ ບໍ່ເອົາຂອງທຽມໄດ໋. ດີສ່ຳໃດ? ແມ່ນບໍ່ໂຕນີ້? ໃສ່ ໃສ່ ບໍ່ກັດຕິຍາຍ? ບໍ່ກັດ ບໍ່ກັດ. ໂອ້ຍ ໝານີ້ຫາແຕ່ເຄີຍໄດ້ຈັບເດ້ພີ່ນ້ອງເອີຍ ເພາະວ່າມັນ ບ່ອນອື່ນນີ້ມັນມັກຮະໝານີ້. ໃຊ່ອັນນີ້ບໍ່? ໃສ່ ໃສ່. ດີສຸດເລີຍ. ດີໆເລີຍ. ເອົາອອກມາໃຫ້ເຮົາເບິ່ງແດ່. ຂອງໄທ ຂອງຈີນບໍ່ຍາຍ? ໂຕດີສຸດ. ຂອງໄທບໍ່ມີບໍ່? ຢູ່ໃສມີແຕ່ໂຕນີ້ດີສຸດໆແລ້ວ. ດີສຸດບໍ່? ເອົາອອກມາໃຫ້ເຮົາເບິ່ງດູ. ໂອ້ ໃຫຍ່ສຸດບໍ່ຍາຍ? ເອີ. ລາຄາເທົ່າໃດ? 5000. 5000. ປາໂທ້ ແພງແທ້ອັນນີ້. ແກະເບິ່ງແດ່. 5000 ບາດພີ່ນ້ອງເອີຍ ເງິນກີບກໍ 2-3 ລ້ານປາຍ. ໂຕນີ້ແຫຼະ ຄືຊື້ລະເມືອກໍໄດ້ເດີ ບໍ່ຕ້ອງເສຍເວລາ. ຮະ? ຄືເມືອລະໃຊ້ແຄ່ເລີຍ ບໍ່ຕ້ອງເສຍເວລາ ເຂົ້າໃຈບໍ່? ເມືອລະໃຊ້ເລີຍ. ບໍ່ຕ້ອງເສຍເວລາ ດີສຸດໆແຫຼະ. ຊື້ໄດ້ເລີຍ. ຊື້ໄປແລ້ວບໍ່ມີບັນຫາເລີຍ. ມີແຕ່ ເອົາເບິ່ງ ລອງເບິ່ງຍາຍ. ໜັກຄັກປານຫຍັງບາດນີ້ເຈົ້າເອີຍ. ຂອງແທ້ແນ່ນອນ. ດີສຸດໆເລີຍ. ນີ້ ມີຫົວນີ້ໃຫ້ພ້ອມເນາະ. ມັນຄືນ້ອຍແທ້ຍາຍ. ພໍດີເດີ. ກໍຄືຊື້ແລ້ວແຫຼະ ກໍສ່ຳນີ້ລະພໍດີແລ້ວເດ້. ຫູມັນອອກ ໜ້ອຍ ໂຕນີ້ຄຸນສ່ຳນີ້ ຫູສ່ຳນີ້ນະແຮງກວ່າ ມັນໃຫຍ່ແລ້ວ ໂຕນີ້ບໍ່ແຮງແລ້ວເດ້. ຫຶ ກາກົບເນາະຍາຍເນາະ. ແມ່ນລະ ກາກົບແຫຼະ ຂ້ອຍບໍ່ຕົວະແລ້ວ ຕົວະເຈົ້າຍາວນີ້. ຫຼຸດໄດ້ເທົ່າໃດຍາຍ? ນີ້ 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 ຫຼຸດໄດ້ເທົ່າໃດຍາຍ? 4000 ເປະກໍຢ່າ. 4000 ເປະ. 4000 ເປະເລີຍບໍ່? 4000 ເປະ. 4000 ເປະເລີຍບໍ່? 3800 ໄປຍາຍ. 3000 ເປະເລີຍ ພໍ່ຜູ້ໃດ 3000 ເປະກໍຫຼຸດທີ່ນະ. ເອົາ 4000 ຖ້ວນກໍ 4000 ຖ້ວນ. 4500 ລະ. 4000 ຖ້ວນແລ້ວ ເວົ້າລະກີ້ນີ້. ໂອເຄ ພີ່ນ້ອງເອີຍ ເອົາບໍ່? ເອົາ ເອົາລະໄປ ເອົາໂຕນີ້ໄປລະ ເອົາລະໄປ ນີ້ ນີ້ ນີ້. ບັກຄຳ ບັກຄຳ ມາເອົາຊ່ອຍຍາຍເພິ່ນແດ່. ໄປ ເອົາຢາກມາ ຢາກມາ ມັນບໍ່ກັດດອກໝານະ. ບໍ່ໄດ້ລອງໄພໃຫ້ເຮົາເບິ່ງບໍ່ຍາຍ? ບໍ່ເປັນຫຍັງ ບໍ່ເປັນຫຍັງ ເຈົ້າຊິເອົາໜູໄປກໍໄດ້. ເຈັບເດ້. ເອົາ ຫາປະກັນໃຫ້ເລີຍ. ຮະ? 4000 4000 ດຽວແປັບໜຶ່ງພີ່ນ້ອງ ຈ່າຍເງິນກ່ອນ. ອັນນະຫຳ ແກະເອົາຫົວອັນຫັນອອກມາໃຫ້ອ້າຍແດ່. ເບີ 20. ໂຕນີ້ເບີ 20. ໂຕໃໝ່ຫັ້ນນະ ແກະເອົາໃນກັບມັນນະ. ອັນນັ້ນແຫຼະ. ເບີ 20 ໂຕນີ້. ໂດຍ ອັນນີ້ລະ. ເບີ 20. ເບິ່ງກຽວມັນຖືກກັນບໍ່? ຫັນເບິ່ງດູ. ໂອ້ ຖືກກັນ. ເສື້ອສະກອດມີບໍ່? ເສື້ອສະກອດຕາໄປ. ບໍ? ແມ່ນໆ ບໍ່ ໃສ່ສະກັອດຫັ້ນນີ້. ນີ້ສະກັອດກ່ຽວນີ້. ຍາຍເພິ່ນຢາກເວົ້ານັ້ນແດ່ພີ່ນ້ອງເອີຍເນາະ ລຶ້ງກັນກັບເພິ່ນຢູ່. ຕອນແລກເພິ່ນເວົ້າ 5,000 ໂອເຄ ອັນນີ້ແຫຼະ. ເອົາຈັກກ້ອນໜຶ່ງກໍໄດ້. ຕົວນີ້ເນາະ. ໂດຍ ນີ້ ໂອເຄ ເທົ່າໃດຍາຍ? 15,000. ສອງອັນນີ້ 15,000. ໂອເຄ ດຽວຈ່າຍເງິນກ່ອນເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ ດຽວໄປພໍ້ກັນຢູ່ເຮືອນພຸ້ນແຫຼະ. ໂດຍ ໃຊ້ອັນຫົວມັນເດ້ຫາ. ເສື້ອກະຕຸກໄຟຊັອດເດ້ເນາະ. ບາເຊໂນ. ເປັນຊ່າງເອງເລີຍພີ່ນ້ອງເນາະ ຄັນຈ້າງເພິ່ນກໍແພງພີ່ນ້ອງເອີຍ ເສຍດາຍເງິນ ເລີຍເປັນຊ່າງເອງເລີຍ. ລອດໄດ້ຊິລອດ ລອງເບິ່ງນຳກັນພີ່ນ້ອງເອີຍ. ອ້າວ ກະແຈໃຫຍ່ມີຢູ່ບໍ່ລະບາດ? ໃສ່ແພເດ້ຄັບ. ສະໜິດເລີຍ ຕົວນີ້ມາໄດ້ໃສນີ້? ດຽວຈັກໜ້ອຍກ່ອນ ແຮງໜັກອັນນີ້. ມີບໍ່ກະແຈບູເລັດວະ? ດຽວໄປເບິ່ງກະແຈກ່ອນພີ່ນ້ອງເອີຍ. ເອົາມີດໃຫ້ນີ້ ນີ້ເດ້. ຄະແນນຈ້າງເຂົານີ້ກໍລະດັບພັນ 2000 ພຸ້ນເດ້ນີ້ ແມ່ນບໍ່? ເຄີຍຍົກບໍ່? ເຮັດເອງພີ່ນ້ອງເອີຍ. ພໍດີວ່າໄປບໍ່ທັນວຽກ ແລ້ວກະຖືໂອກາດ ເພຫຼາຍມື້ແລ້ວແຫຼະພີ່ນ້ອງເອີຍເນາະ ແຕ່ກໍຍັງບໍ່ໄດ້ແປງຈັກເທື່ອ. ທຳເອງ ແປງເອງ ເພເອງ ນັກເລງພໍ. ເອົາກາໄຟໃຫ້ເດີ. ເຮັດໄປນີ້ແຫຼະພີ່ນ້ອງເອີຍເນາະ ບໍ່ໄດ້ເປັນດອກ ເຮັດໄປຊື່ໆ ເຮັດໄດ້ຊະ. ດີກວ່າໄປຈ້າງເພິ່ນ ຈ້າງເພິ່ນກໍເບິດຫຼາຍພັນ. ຈ້າງເພິ່ນ ຈ້າງເພິ່ນ ເອົາເງິນຈ້າງເພິ່ນມາລ້ຽງເຂົ້ານ້ອງໆ ບໍ່ດີກວ່າບໍ່? ເປັນທີ່ເພິ່ນຖ່າຍຢູ່ຫວາ? ຫາຈັບເອົາໄວ້ໃຫ້ແດ່. ກັນຫຼຸດພີ່ນ້ອງເອີຍ. ຈອງໄວ້ເພື່ອໄດ້ຫຼຸດ. ເບິ່ງຕິດກ້ອງກ່ອນ ດຽວບັດນີ້ຖ່າຍເບິ່ງສົດໆນະພີ່ນ້ອງເນາະ. ໂດຍ ມາ ພີ່ນ້ອງເອີຍເນາະ ເຖິງເວລາຊິເອົາທໍ່ລົງພີ່ນ້ອງ. ແກະນີ້ກໍໄດ້. ທໍ່ນີ້ບາງບໍ່ວະ? ບິ່ງ ຈັບດູຫາ. ໂອ້ຍ ພໍ່ບໍ່ຢາກບານ ຈັບເບິ່ງ ພໍ່ຊື້ມາໃໝ່ຢາກບາງເວີຍເນາະ ບາງອີ່ຫຼີ. ພໍ່ຊື້ໃໝ່ແບບບາງເວີຍ. ບາງອີ່ຫຼີ. ບາງແຮງບໍ່? ບໍ່ປານໃດ ໃຊ້ໄດ້ຢູ່. ໃຊ້ໄດ້ຢູ່ເນາະ. ມັນອ່ອນຢູ່ພຸ້ນ ແປກ ໄດ້ຢູ່. ເຊັດເອົາແພເຊັດໆກ່ອນ ຢ້ານຂີ້ຝຸ່ນຕິດບໍ່? ເອົາບໍ່ແພນະ? ບໍ່. ລົມກາວ ລົມກັນວ່າ ຢາກເປມພຸ້ນ. ອີກດົມແມ່ນຕົ້ນ. ສະເໝີດົມກາວ ໄວລຸ້ນດົມກາວ. ຮັບປະກັນ ເອົາລົງຂຶ້ນສູງບໍ່ໄດ້. ຕິດບໍ່ລົງ ຂຶ້ນບໍ່ໄດ້. ໃຊ້ແພໄດ້ໄໝ? ເອົາ ໂອເຄເນາະ ພີ່ນ້ອງເນາະ ທາງບ່າວນິວຊິຂໍສ້ອມແຊມກ່ອນເນາະ ດຽວພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເດີເນາະ. ສຳລັບຄລິບນີ້ກໍຊິມີພຽງສ່ຳນີ້ ຢູ່ດີມີແຮງພີ່ນ້ອງເອີຍເນາະ. ໂດຍ.